ສະບາຍດີເພື່ອນໆ, ຄລິບວິດີໂອນີ້ແອດຈະມາສອນວິທີການເຕີມເງິນ, ວິທີການຮັບໂບນັສ ແລະ ວິທີການຖອນເງິນຢູ່ໃນເວັບ LINE FB. ກ່ອນທີ່ວ່າເຮົາຈະໄປເຕີມເງິນເນາະ, ເຮົາຕ້ອງມາເບິ່ງລາຍລະອຽດໂຕນີ້. ລາງວັນການເຕີມເງິນ ບໍ່ວ່າຈະຄົນເກົ່າ ຫຼືວ່າຄົນໃໝ່ເນາະ, ການເຕີມເງິນນີ້ເຮົາຕ້ອງມາເບິ່ງວ່າເຮົາຕ້ອງການຈະເຕີມເທົ່າໃດ ແລະ ເຮົາຕ້ອງການໂບນັສເທົ່າໃດ. ຕົ້ນຢູ່ທີ່200,000ເນາະ ຂັ້ນຕ່ຳ ຈົນໄປຮອດ100 ລ້ານກີບເນາະ. ຖ້າວ່າເຮົາເຕີມເທົ່ານີ້ ແລ້ວເຮົາຈະໄດ້ໂບນັສເທົ່ານີ້ນະ. ໂອເຄ ໄປທຳການເຕີມເງິນກັນເລີຍ. ເມື່ອເຂົ້າມາໜ້ານີ້ ໃຫ້ເຮົາຄລິກເຂົ້າໄປໝ່ອງຄຳວ່າເຕີມເງິນ. ຊຶ່ງໃນການເຕີມເງິນຮັບໂບນັສນີ້ ມັນສາມາດຮັບໄດ້ສອງຄັ້ງເນາະ. ເຮົາເຕີມເງິນເຂົ້າແລ້ວຄັ້ງໜຶ່ງ ເຮົາຮັບໂບນັສແລ້ວ, ຖ້າວ່າເຮົາຢາກຈະເຕີມເພີ່ມອີກກໍໄດ້ເນາະ. ຖ້າເຮົາເຕີມເພີ່ມຄັ້ງທີສອງ ເຮົາກໍຍັງໄດ້ຮັບໂບນັສເດີ້. ຊຶ່ງໃນການຮັບໂບນັສ ເຮົາກໍຕ້ອງໄປຂໍແບບເກົ່າຄືເກົ່າແຫຼະເນາະ. ເມື່ອເຮົາເຂົ້າມາໜ້ານີ້ ກໍໃຫ້ເຮົານີ້ ຄັດລອກບັນຊີທີ່ມີໃນລະບົບ ກັອບປີ້ນີ້ ປຶບ ເຮົາໄປຊຳລະຢູ່ທະນາຄານ. ຫຼັງຈາກທີ່ເຮົາໂອນຊຳລະໃນທະນາຄານເສັດເປັນທີ່ຮຽບຮ້ອຍເນາະ, ໃຫ້ເຮົາເຂົ້າມາໜ້ານີ້ຄືເກົ່າ. ຈາກນັ້ນໃຫ້ເຮົາມາຄລິກໂຕຈຳນວນເງິນທີ່ເຮົາໄດ້ທຳການໂອນເຂົ້າໄປນະ. ແອດຈະຄລິກໂຕນີ້ ແອດເຕີມໄປ5 ລ້ານເນາະ. ຈາກນັ້ນເຮົາກໍມາຄລິກໝ່ອງໄມ້ບວກ ຄລິກປຶບເຂົ້າໄປ ແລ້ວກໍເລືອກຮູບພາບ. ເມື່ອມັນຂຶ້ນມາແບບນີ້ ແມ່ນໃຫ້ເຮົາມາກົດໝ່ອງເຕີມເງິນດຽວນີ້ ປຶບ. ຈາກນັ້ນມາເບິ່ງໝ່ອງນີ້ ບັນທຶກການເຕີມເງິນນະ. ຖ້າເຮົາເຕີມມັນກໍຈະຂຶ້ນມາແບບນີ້ເລີຍ. ຫຼັງຈາກນັ້ນລໍຖ້າເນາະ ໃຫ້ເງິນເຂົ້າ. ໃນລະຫວ່າງການເຕີມນີ້ຈະໃຊ້ເວລາປະມານ5 ຫາ 10ນາທີເນາະ, ເງິນກໍຈະເຂົ້າໃນລະບົບຂອງເຮົາເປັນທີ່ຮຽບຮ້ອຍ. ຫຼັງຈາກທີ່ເຮົາໄດ້ລໍຖ້າສັກພັກໜຶ່ງ ໃນການເຕີມເງິນ ຕອນນີ້ເງິນມັນກໍໄດ້ເຂົ້າມາທີ່ລະບົບເຮົາເປັນທີ່ຮຽບຮ້ອຍແລ້ວເນາະ. ເຮົາມາເບິ່ງໝ່ອງບັນທຶກການເຕີມເງິນ ຖືກກວດສອບສຳເລັດແລ້ວເນາະ. ຫຼັງຈາກທີ່ເຮົາເຕີມເງິນເສັດເປັນທີ່ຮຽບຮ້ອຍເນາະ, ໃຫ້ເຮົາແຄປຈໍໂຕນີ້ໄວ້ເນາະ, ແຄປຈໍ. ໂອເຄ ເພື່ອຈະໄປທຳການຂໍໂບນັສ. ເຮົາໄປເບິ່ງວິທີການຂໍໂບນັສກັນເລີຍ. ກ່ອນອື່ນໃຫ້ເຮົາເຂົ້າມາທີ່ເທເລແກຣມເນາະ ເພື່ອຈະມາຂໍໂບນັສນະ. ຊຶ່ງອາຈານຜູ້ທີ່ເຮົາຈະໄປຂໍໂບນັສນີ້ ແອດໄດ້ແປະລິງໄວ້ໃຫ້ທີ່ລຸ່ມໃຕ້ຄລິບແລ້ວເນາະ. ຖ້າວ່າທຸກຄົນເວລາເຕີມເງິນ ເງິນເຂົ້າຮຽບຮ້ອຍແລ້ວ ໃຫ້ມາຂໍໂບນັສນຳຜູ້ນີ້ໄດ້ເລີຍ. ປຶບ ເມື່ອເຮົາເຂົ້າມາທີ່ໜ້ານີ້ ເຮົາກໍມີແຕ່ສົ່ງຈໍແບບນີ້ ນີ້ທີ່ເຮົາແຄປໄວ້ນີ້ ສົ່ງໄປໃຫ້ອາຈານເນາະ ແລ້ວກໍບອກວ່າເຮົາເຕີມເງິນໃນຈຳນວນເທົ່ານີ້ ແລ້ວເຮົາຂໍໂບນັສ. ອາຈານເພິ່ນກໍຈະແຈ້ງລາຍລະອຽດມາໃຫ້ວ່າ ເຮົາເຕີມໄປເທົ່ານີ້ ແລ້ວເຮົາຈະໄດ້ໂບນັສໂຕນີ້ນະ. ຫຼັງຈາກທີ່ເພິ່ນແຈ້ງລາຍລະອຽດແລ້ວວ່າເຮົາຈະໄດ້ໂບນັສເທົ່ານີ້ເນາະ, ຈາກນັ້ນເຮົາກໍອອກຍອດເງິນໃນກະເປົາເນາະ. ໂອເຄ ໂບນັສເຮົາໄດ້ ອາຈານໄດ້ສົ່ງເຂົ້າມາຮຽບຮ້ອຍແລ້ວເນາະ, ກໍຄືໂບນັສນີ້ເນາະ 300,000 ກີບນະ, ກໍຄືໂບນັສ ແລ້ວກໍໂຕເງິນເຕີມຂອງເຮົາ5 ລ້ານ ແລ້ວກໍໂບນັສ 300,000 ກີບ. ວິທີການເຕີມກໍມີປະມານນີ້. ດຽວເຮົາໄປເບິ່ງວິທີການຖອນເງິນກັນບັດນີ້ເນາະ. ສຳລັບວິທີການຖອນ ແມ່ນໃຫ້ເຮົາມາຄລິກໝ່ອງນີ້ເນາະ, ໝ່ອງຖອນເງິນ ປຶບເນາະ. ຄືຕອນນີ້ຂ້ອຍມີເງິນຢູ່ປະມານນີ້ເນາະ, ແລ້ວເຮົາມາກົດໝ່ອງນີ້, ຂ້ອຍຈະຖອນອອກໄປທັງໝົດເລີຍເດີ. ໃຫຍ່ສຸດເລີຍ, ຂ້ອຍມາກົດໝ່ອງໃຫຍ່ສຸດເນາະ. ມູນຄ່າການຖອນເງິນມັນຈະຫັກຢູ່ທີ່15%ເນາະ ໃນການຖອນຄັ້ງແລກ ຫຼືວ່າຄັ້ງຕໍ່ໄປກໍແລ້ວແຕ່. ຖ້າວ່າເຮົາຖອນເກີນອັນນັ້ນປະມານສີ່ຫ້າຄັ້ງນີ້ ໃນໜຶ່ງເດືອນນີ້ ມັນຈະຕັດສູງກ່ອນ15%ເດີທຸກຄົນເນາະ, ຖ້າຜູ້ໃດຖອນດຸເນາະ. ໂອເຄ ຖ້າວ່າເຮົາຖອນບໍ່ດຸ ມັນຈະຕັດແຕ່15%ນະ. ໂອເຄ ເຮົາກໍມາກົດໝ່ອງຖອນຕົວທັນທີ, ເຮົາຕ້ອງການຖອນ ປຶບ. ໃນກໍລະນີຖ້າວ່າເຮົາບໍ່ທັນໄດ້ຕັ້ງລະຫັດພິນ ຫຼື ລະຫັດຖອນເງິນ ແມ່ນຈະຂຶ້ນມາແບບນີ້, ໃຫ້ເຮົາກົດເຂົ້າໄປໝ່ອງຄຳວ່າຢືນຢັນ. ຈາກນັ້ນມັນຈະເດ້ງມາທີ່ໜ້ານີ້ນະ, ມັນໃຫ້ເຮົາໃສ່ລະຫັດຢືນຢັນ ຫຼື ເອີ້ນວ່າຕັ້ງລະຫັດຢືນຢັນ, ໃຫ້ເຮົາຕັ້ງໄປ. ໂຕນີ້ກໍໃຫ້ເຮົານີ້ໃສ່ຄືເກົ່າເນາະ, ໃຫ້ມັນຄືກັນ. ຫຼັງຈາກນັ້ນເຮົາມາກົດຢືນຢັນ. ໂອເຄ ກໍຖືວ່າເປັນອັນສຳເລັດແລ້ວ. ໃຫ້ເຮົາມາກົດໝ່ອງຖອນຕົວທັນທີອີກຄັ້ງໜຶ່ງ. ແລ້ວມັນຈະເດ້ງຂຶ້ນມາໜ້ານີ້, ເຮົາໃສ່ລະຫັດເຂົ້າໄປ. ໂອເຄ ກໍຖືວ່າການຖອນເງິນເປັນອັນສຳເລັດເນາະ, ເງິນເຮົາມັນກໍຫາຍໄປນະ. ເຮົາອອກມາເບິ່ງຢູ່ນອກ. ໂອເຄ ເຮົາມາເບິ່ງໝ່ອງບັນທຶກການຖອນເງິນນີ້ ປຶບ. ໂອເຄ ນີ້ມັນກໍຖອນອອກໄປທັງໝົດ. ໃນການຖອນເງິນນີ້ເນາະ ມັນຈະໃຊ້ເວລາຢູ່ທີ່2 ຊົ່ວໂມງຫາ 12 ຊົ່ວໂມງ ຕາມທີ່ແອດມິນເຂົາເຈົ້າແນະນຳມານະ. ແລ້ວເງິນຈະເຂົ້າໃນຊ່ວງນີ້ນະ. ໂອເຄ ດຽວເຮົາກໍໄປລໍຖ້າວ່າເງິນເຮົາມັນຈະເຂົ້າໃນຊ່ວງໃດຂອງໄລຍະເວລາ2 ຊົ່ວໂມງຫາ 12 ຊົ່ວໂມງເນາະ. ໂອເຄທຸກຄົນ ເຮົາໄວ້ເຈີກັນຕອນເງິນເຂົ້າ. ໂອເຄເນາະ ຕອນນີ້ເງິນມັນກໍໄດ້ເຂົ້າມາເສັດເປັນທີ່ຮຽບຮ້ອຍເນາະ ຢູ່ທີ່368,487 ພັນກີບເນາະ. ຈາກທີ່ເຮົາໄດ້ທຳການຖອນອອກໄປຢູ່ທີ່ 400,000 ປາຍໆນະ. ເຮົາມາເບິ່ງບັນທຶກການຖອນເງິນ ກໍຖືວ່າກວດສອບສຳເລັດເນາະ. ເຮົາຖອນໄປຢູ່ທີ່ 433,515,000 ກີບນະ ມັນຕັດໄປ 15% ກໍເຫຼືອ 300,000 ປາຍ. ເຊິ່ງໃນການຖອນນີ້ໃຊ້ເວລາຢູ່ 6 ຫາ 7 ຊົ່ວໂມງເນາະ ນະຕອນນີ້ ເພາະວ່າແອດຖອນໄປຢູ່ທີ່ 10 ໂມງ ເງິນມັນເຂົ້າຢູ່ທີ່ 4 ໂມງແລງນະ. ໂອເຄ ສຳລັບວິທີການຖອນເງິນກໍຖືວ່າເປັນອັນສຳເລັດເນາະ ສຳລັບເວັບໄລບີນະ ເງິນເຮົາມັນເຂົ້າມາແລ້ວເນາະ 368,481,000 ກີບ. ສຳລັບການຖອນກໍຊິມີປະມານນີ້ເນາະ ເງິນກໍຄ່ອນຂ້າງວ່າເຂົ້າໄວ ແລ້ວກໍເຂົ້າພາຍໃນມື້ຢູ່ເນາະ. ໂອເຄ ເອົາໄວ້ເຈີກັນໃນຄລິບຕໍ່ໄປເດີທຸກຄົນ. ສຳລັບຄລິບວິດີໂອນີ້ ໂອເຄ ບາຍບາຍ.